ເຊື່ອວ່າຜັດໄທນີ້ເປັນອາຫານຈານໂປດຂອງຫຼາຍຄົນແນ່ນອນເນາະ. ກະເລີຍຢາກເຮັດຄລິບມາເພື່ອຜູ້ທີ່ແບບຢາກລອງເອົາໄປເຮັດກິນໃນສູດສະບັບຂອງສຳລັບຂ້ອຍເອງເນາະ ເພາະວ່າຜັດໄທນີ້ນະ ມັນກະມີຫຼາຍສູດ ຫຼາຍຄົນທີ່ເອົາມາເຮັດ ເຮົາກະພະຍາຍາມແບບເອົາສູດທີ່ມັນງ່າຍ ເຮັດກິນແບບງ່າຍໆ ແຕ່ວ່າຜົນອອກມາແມ່ນມັນແຊບ. ຫຼັງຈາກຂົ້ວກຸ້ງພໍໄດ້ປະມານ70% ຄວາມສຸກເນາະ ກະພັກປະໄວ້ ແລ້ວເຮົາກະມາຈຽວນ້ຳແຈ່ວ ແມ່ນໃສ່ນ້ຳຕານໝາກພ້າວ ແລ້ວກະຫົວບົວແດງ ເຮົາເຮັດໃຫ້ມັນພໍມີສີດຳໆໜ້ອຍໜຶ່ງເນາະ ໃຫ້ມັນເປັນສີງາມ ແລ້ວເຮົາກະຈຶ່ງໃສ່ນ້ຳມະຂາມປຽກ ຫຼັງຈາກນັ້ນກະເອົາເສັ້ນຜັດໄທລົງໄປ ແລ້ວເຮົາກະຄ່ອຍໆຄົນ ຕອນນີ້ເຮົາກະໃສ່ໄຟກາງເນາະ ແລ້ວກະຈຶ່ງໃສ່ໄຂ່ ທີ່ຈິງຫັ້ນນະ ຕອນທີ່ເຮົາຂົ້ວກຸ້ງ ແລ້ວເຮົາກະມາຂົ້ວອັນໄຂ່ແຍກກະໄດ້ເດີ. ຫຼັງຈາກເຮົາເຫັນນ້ຳມັນຊຶມເຂົ້າໄປກັບເສັ້ນຈົນຊິໝົດແລ້ວເນາະ ເຮົາກະໃສ່ຜັກລົງໄປ ຈະມີຖົ່ວງອກ ຫອມບົວໃບ ຈະເປັນກຸຍຊ່າຍກະໄດ້ເດີ ແຕ່ວ່າຢູ່ບ້ານບໍ່ມີ ກະເລີຍວ່າໃສ່ຫອມບົວລົງໄປ ແລ້ວກະຈະເປັນຖົ່ວດິນທຸບມຸ່ນໆ ກະຖືວ່າແລ້ວໆ.